ອ້າວ ພີ່ນ້ອງເອີຍເນາະ ຕອນນີ້ເພິ່ນກໍເອົານ້ຳລົງມາໃຫ້ເບິ່ງ ນ້ຳເຮ ນ້ຳເຮໝູບອຍ. ເຊ ວັນເດືອນປີຜະລິດ ໂອ້ ຍັງບໍ່ເບິດນ້ອງນ້ຳ. ວັນທີ 5 ເດືອນ 11 ປີ 2026 ໂອ້ ຍັງກິນໄດ້. ເອົາ ມາເຈີກັນກັບເຮົາອີກແລ້ວພີ່ນ້ອງເນາະ ຢູ່ທີ່ບ້ານໜອງນ້ຳພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ທຸກຄົນ ມາພົບມາພໍ້ກັນຄືເກົ່າຄືເດີມ. ໂອ້ ໜໍ່ໄມ້ຫຍັງນີ້ນ້ອງ? ໂດຍ ຝັ່ງນັ້ນກໍ ໂອ້ຍເນາະ ພໍ່ນ້ອງນ້ຳພີ່ນ້ອງເອີຍເນາະ. ອໍ ຫາກັບມາແຕ່ຫາໜໍ່ໄມ້ບໍ່? ໂດຍ ໂດຍ ສະບາຍດີເດີພໍ່ເດີເນາະ ນ້ອງຊາຍນ້ອງນ້ຳພີ່ນ້ອງເອີຍເນາະ. ໂອ້ ມື້ນີ້ປອກໜໍ່ໄມ້ຊ່ອຍກັນມື້ນີ້ເນາະ ພີ່ນ້ອງ. ປອກໄປຂາຍບໍ່? ແມ່ນ. ບໍ່ແກງບໍ່ມື້ນີ້? ບໍ່ແກງ ແກງກໍແກງເອົາລະ. ຮະ? ບໍ່ແກງ. ເຈົ້າມາແຕ່ໃສນີ້? ມາແຕ່ໃສ ຢູ່ເຮືອນ. ມື້ນີ້ຄືແຕ່ງໂຕຊິໄປທາງໃດຊະ? ຢູ່ເຮືອນຄືເກົ່າ. ພີ່ນ້ອງເອີຍເນາະ ອັນນີ້ມື້ນັ້ນເຈົ້າວ່າໜໍ່ໄມ້ ອັນນ່າ ເຂົາເຈົ້າໜໍ່ໄມ້ ເວົ້າໜໍ່ໄມ້ຫຍັງນະນ້ອງນ້ຳ? ໜໍ່ໄມ້ຜາງ. ໜໍ່ໄມ້ຜາງເນາະ ແບບວ່າເຂົາເຈົ້າເອົາມາສານຜັກກະຈາດເດ້ພີ່ນ້ອງເອີຍເນາະ. ເພາະວ່າມັນ ເອົາ ຕອນມັນອັນນີ້ນະພໍ່ ມັນຄືສັ້ນບໍ່? ຕອນມັນເປັນຍອດນີ້ ມັນຄືບໍ່ຍາວ? ອໍ ຫົວເຂົ່າ ມັນຂຶ້ນໃຫ້ກໍປະມານສ່ຳຫົວເຂົ່າເນາະ. ພີ່ນ້ອງ ຢູ່ແຖວພູພຸ້ນ ອັນນີ້ນະ ໜໍ່ໄມ້ນີ້ນະ. ບໍ່ຮູ້ວ່າມັນແບບລົດຊາດມັນເປັນແບບໃດເນາະ ບໍ່ເຄີຍກິນແກງມາຈັກເທື່ອ. ແຊບບໍ່ນ້ອງນ້ຳ? ແຊບ. ເອົາລຸງເຮີມ ລຸງເຮີມ ຮະ? ເອົາແກງຢູ່ບ້ານກິງທອງ ອັນໄປກິນ. ບໍ່ ມື້ນີ້ເຂົາເຈົ້າຍັງບໍ່ໄດ້ແກງ ເອີຍ ເມື່ອວານນີ້ເຂົາເຈົ້າບໍ່ໄດ້ແກງ ເມື່ອວານນີ້. ບໍ່ໄດ້ແກງ. ມັນຄ່ຳເດ້ ຂ້ອຍມອບນ້ຳເມື່ອວານ ມັນຄ່ຳກໍເລີຍແບບບໍ່ໄດ້ອັນນັ້ນ ກໍເລີຍບໍ່ໄດ້ແກງ. ເພິ່ນວ່າເພິ່ນຊິແກງມື້ນີ້ແຫຼະເນາະ ແຕ່ວ່າເບິ່ງຄືຊິແຊບຢູ່ພີ່ນ້ອງເອີຍເນາະ ເພາະວ່າມັນອ່ອນດີຫັ້ນນະ ຖືວ່າແບບສຸດຍອດເດ້ ເບິ່ງນີ້ ບໍ່ມີແມງອັນນັ້ນຢູ່ໃນອັນນີ້ມັນບໍ່ນ້ອງນ້ຳ? ໃນຕົ້ນມັນ ມີກັນ ແມງກອກໃດ໋. ບໍ່ໄດ້ບໍ່ຫຼາຍມື້ນີ້ເນາະ. ໄດ້ບໍ່ຫຼາຍນີ້ຄືຊິເອົາໄປຂາຍແບບໃດນີ້? ຂາຍຢູ່ແຖວ ແບ່ງໃຫ້ຢູ່ເວດ ມັນຫາເມື່ອວານນີ້ເດ້ ເມື່ອວານກໍຍັງບໍ່ໄດ້ຂາຍ. ເອີ ລືມເດ້ ດຽວອັນນັ້ນນ້ອງ ຖາມນ້ອງນ້ຳກ່ອນພີ່ນ້ອງເອີຍເນາະ ໄດ້ຫຼາຍປານໃດນ້ອງນ້ຳເມື່ອວານນີ້? ບໍ່ໄດ້ນັບ. ບໍ່ ເວົ້າເງິນຫັ້ນນະ ຂາຍຍັງບໍ່ໄດ້ເບິດບໍ່? ເງິນໜໍ່ໄມ້? ແມ່ນ. ບໍ່ໄດ້ຂາຍ ໜໍ່ໄມ້ມື້ນັ້ນນັ້ນ. ແມ່ນ ໜໍ່ໄມ້ທີ່ແພັກໃສ່ຖົງຫັ້ນນະ ໄປຂາຍແລ້ວບໍ່ແມ່? ອີແມ່ ຖາມແມ່ໄປຂາຍ. ໄດ້ຈັກລ້ານແມ່? ໂອ້ຍ ຮະ? ໄດ້ 4 ແສນ 5 ແສນ. ອໍ ໄດ້ກຳໄລຢູ່ບໍ່? ບໍ່ໄດ້ໄປ. ຫຶ? ໄດ້ບໍ່ຈັກແສນສອງແສນ? ໂອ້ຍ ຮະ? ອໍ ຄິດວ່າໄດ້ກຳໄລ 2 ແສນ 3 ແສນ. ລົງທຶນໄປກະເຕີມນ້ຳເມິກນ້ຳມັນອີກເນາະ ແບບວ່າເຮົາກໍບໍ່ໄດ້ເອົາໄປເອງອີກແມ່ນບໍ່? ໂດຍ ຕ້ອງຝາກເຂົາເຈົ້າໄປນຳແມ່ນບໍ່? ຂີ່ລົດເຂົາອີກ ຈ້າງລົດເຂົາ ຂີ່ລົດນີ້. ເມື່ອວານນີ້ຄືໄດ້ຍິນລຸງເຮີມເວົ້າວ່າ ລຸງເຮີມຊິເອົາເງິນໃຫ້ກໍບໍ່ເອົາ ນ້ອງນ້ຳ. ບໍ່ແລ້ວ ໜໍ່ໄມ້ໜ້ອຍດຽວກໍເອົາ. ອ້າວ ລາວຢາກໃຫ້ຄ່ານຸ່ງຄ່ານ້ຳ. ບໍ່. ດີນ້ອງນ້ຳນີ້ພີ່ນ້ອງເນາະ. ໄມ້ເຮັດດຽວຊິເອົາ FC ເຂົາເຈົ້າມັກເວລາເຈົ້າຍິ້ມວ່າ ນ້ອງນ້ຳຍິ້ມໜ້າຮັກວ່າ ພີ່ນ້ອງເອີຍ. ປອກແບບນີ້ເລີຍພີ່ນ້ອງເນາະ. ເຮົາກໍຢາກແກງໜໍ່ໄມ້ນີ້ບໍ່ໄດ້ກິນເປັນອາທິດແລ້ວ ປະມານອາທິດໜຶ່ງລະ ບໍ່ໄດ້ກິນແກງໜໍ່ໄມ້. ກິນດຸຫຼາຍ ກິນດຸຫຼາຍກໍບໍ່ດີຄືກັນພີ່ນ້ອງເນາະ. ມັນ ຖ້າຄົນເປັນກະເພາະນີ້ຮຽບຮ້ອຍເລີຍເນາະ ໜໍ່ໄມ້. ແຕ່ໂຕທີ່ວ່າແພັກໃສ່ຖົງມື້ນັ້ນຍັງບໍ່ເບິດບໍ່ນ້ອງນ້ຳ? ມື້ໃດ? ມື້ອ້າຍມານະ. ມື້ນັ້ນໝົດ ອີ່ແມ່ໄປຂາຍເມື່ອວານແລ້ວເດ້. ອັນນີ້ລາວຫາມາໃໝ່ ຫາມາເພີ່ມບໍ່ນີ້ນະ? ແມ່ນ. ຫາມາເພີ່ມ. ເອົາ ມີໃນໃສອີກຊະບັດນີ້? ເມື່ອວານນີ້ກະເຮັດໜໍ່ໄມ້ເດ້. ເຮັດໜໍ່ໄມ້ ເຮັດໜໍ່ໄມ້ແບບວ່າເອົາສະສົມແມ່ນບໍ່? ແມ່ນ. ຢູ່ໃສຕອນນີ້ໜໍ່ໄມ້? ຢູ່ເຮືອນ. ຢູ່ທາງເຮືອນພຸ້ນ. ໂດຍ. ໂອ້ ໄດ້ຫຼາຍ ໄດ້ຫຼາຍກວ່າມື້ນັ້ນບໍ່? ອັນນັ້ນ ຂອງເມື່ອວານນີ້ ມື້ນັ້ນຫຼາຍກວ່າ. ອໍ ບໍ່ໄດ້ຫຼາຍ. ແຕ່ວ່າມື້ນີ້ຄືໄດ້ໜ້ອຍແທ້ພໍ່ ມັນບໍ່ມີບໍ່? ມັນບໍ່ມີ. ມັນເລີ່ມຊິເບິດແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ໄປຫາຄູ່ມື້ມັນກໍອອກບໍ່ທັນຄືວ່າຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ມັນອອກບໍ່ທັນ ເຮັດແນວໃດເນາະ. ຄູ່ມື້ ຄູ່ມື້ໄປຫາ ໄປຄູ່ມື້ ຄູ່ມື້ ທາງນັ້ນກໍໄປຄືກັນພີ່ນ້ອງເອີຍເນາະ. ເພິ່ນກໍໄປຫາໜໍ່ໄມ້ມາຂາຍຄືກັນ. ສົມມຸດວ່າໄດ້ໜ້ອຍກໍມັນຂ້າມໄປຫວຽດມັນກໍບໍ່ຄຸ້ມເນາະ. ແລ້ວເຮົາ ດຽວມັນບໍ່ຄຸ້ມ ເຮົາຕ້ອງເອົາແບບໄດ້ຫຼາຍໄປພີ່ນ້ອງ. ວ່າຊິໄປຂາຍເມື່ອວານ ເຮັດໜໍ່ໄມ້ໜ້ອຍດຽວກໍບໍ່ໄດ້ໄປຂາຍ. ໄປມື້ນັ້ນຈັກໂມງມາ? 4 ໂມງ 4 ໂມງ 5 ໂມງ. ຈະໄປຕັ້ງແຕ່ຈັກໂມງ? ໄປແຕ່ 2 ໂມງ. ໂອ້ ໄປບ່າຍ 2 ໂມງບໍ່? ບ່າຍ 2 ໂມງກາງຄືນ ຕີ 2. ໂອ້ ກັບມາ 4 ໂມງແລງພີ່ນ້ອງເອີຍ. ໄປຕັ້ງແຕ່ແບບຍັງບໍ່ແຈ້ງເລີຍນະ. ແຕ່ບໍ່ມັກກໍບໍ່ໄດ້ເມືອ. ມັນບໍ່ຄຸ້ມເນາະ. ແມ່ນ ເປັນເຂົາ ເຂົາບໍ່ໄດ້ປະຊ້ຳ ເຂົາໄປນອນເລີຍ. ບໍ່ໄປນອນຢູ່ຫວຽດເລີຍ. ໃຜໄປນອນ? ເຂົາກໍໄປຂາຍ. ຄົນໄປຂາຍຫັ້ນນະ? ແມ່ນ ເຂົາຢາກຂາຍປະເດ້. ເຂົາເຊົ່າບໍ່? ເຊົ່າຫ້ອງຢູ່? ເຂົາບໍ່ໄດ້ເຊົ່າ ເຂົານອນແຖວຮ້ານຕະຫຼາດຫວຽດພຸ້ນ. ນອນໄປເລີຍບໍ່? ແມ່ນ. ບໍ່ວ່າ ເຂົາຊິຂາຍເບິດຄືນບໍ່ຕະຫຼາດຫວຽດ? ບໍ່ ເຂົາບໍ່ໄດ້ຂາຍໝົດຄືນ ແຈ້ງອະ ເຂົາຂາຍຕໍ່. ເຂົາເຈົ້ານອນຢູ່ໝ່ອງຕະຫຼາດແບບວ່າບໍ່ໄດ້ມີ ແບບນັ້ນແຫຼະ. ບໍ່ໄດ້ມີໝ່ອງອັນນັ້ນຕິ. ຊິຢູ່ເປັນບໍ່? ຍຸງບໍ່ກັດບໍ່? ຍຸງກັດກໍອົດເອົາເລີຍ. ຮະ? ໄປຂາຍ. ຍຸງກັດກໍອົດເອົາບໍ່? ແມ່ນ ເພື່ອເງິນເດ້. 4-5 ແສນພີ່ນ້ອງ ທີ່ວ່າເຮົາມາຖ່າຍໃຫ້ FC ເບິ່ງມື້ນັ້ນນະ ກໍຖືວ່າແບບ ໂອ້ ໜໍ່ໄມ້ຫາຫຼາຍຢູ່ເດ້ພີ່ນ້ອງເນາະ. ຄືວ່າແຫຼະ ມັນເປັນແບບໜໍ່ໄມ້ເນາະ ມັນບໍ່ໄດ້ແມ່ນພວກເນື້ອພວກຫຍັງ. ຄະແນນເປັນເນື້ອມັນກໍຊິ ຄະແນນວ່າຫຼາຍສ່ຳນີ້ຢູ່ 3-4 ລ້ານພຸ້ນແຫຼະເນາະ ນ້ອງນາວເນາະ. ໂດຍ. ໂລໜຶ່ງແສນປາຍແຫຼະ ຊີ້ນຄູ່ມື້ນີ້ນະ. ອັນນີ້ຊີ້ນຄືກັນ ອັນນີ້ກໍໄດ້ເນາະ. ຊີ້ນເຈັບກະເພາະ. ຊີ້ນເຈັບກະເພາະ. ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ແນວແຊບໆ ບ້ານເຮົາເຮັດແນວໃດເນາະ. ໜໍ່ໄມ້ອັນນີ້ມີ ນອກຈາກໜໍ່ໄມ້ອັນນີ້ແລ້ວ ກະຄືຊິບໍ່ມີໜໍ່ໄມ້ອື່ນດອກ ຄິດວ່າເນາະ. ແມ່ນບໍ່ນ້ອງນະ? ມີໜໍ່ໄມ້ ໄມ້ພາງ ແລ້ວກະໜໍ່ໄມ້ ອັນນີ້ຄືໜໍ່ໄມ້ຫຍັງອັນນີ້? ໜໍ່ໄມ້ພາງໝົດ. ເອົ້າ ອ້າຍວ່າໜໍ່ໄມ້ບົງ ບໍ່ແມ່ນບໍ່? ບໍ່ແມ່ນ. ອັນນີ້ໜໍ່ໄມ້ໄລ່ພີ່ນ້ອງເອີຍເນາະ. ນີ້ໜໍ່ໄມ້ໄລ່ ຢູ່ເຮືອນເຮົາກໍມີໜໍ່ໄມ້ອັນນີ້ແຫຼະ. ຢາກໄດ້ມາປູກເດ້ ໜໍ່ໄມ້ອັນນີ້ ພໍປູກໄດ້ບໍ່ຢູ່ເຂດບ້ານເຮົາຫະ? ປູກໄດ້. ເອົາມາປູກແມ່ນນີ້ ແບບວ່າເວລາ ຊານຜັກກະຈາດໃສ່ຖຽງນານະ ນີ້ ເອົາໄມ້ອັນນີ້ຊານ ໄດ້ສອງສາມໜໍ່ ຄົນໃຫ້ຢູ່ດອກ. ເອົາປະມານສັ້ນໆ ສ່ຳນີ້ນະພໍ່. ບໍ່ເອົາເນາະ ໂຕນີ້ມັນບໍ່ໄດ້ນັ້ນ. ບໍ່ວ່າອັນໃນກໍມັນຫັ້ນນະ ເອົາປະມານສ່ຳນີ້ວ່າ ບໍ່ເອົາຍາວປານໃດ. ປະມານສອງສາມໜໍ່ແບບນີ້ນະ ເອົາມາປູກແມ່ນລອງເບິ່ງວ່າມັນຊິເປັນຈັ່ງໃດເນາະ. ຍາມຝົນເນາະ ມັນຕິດງ່າຍຢູ່ເນາະ. ຝົນຕົກດີພີ່ນ້ອງເອີຍເນາະ ມື້ນີ້ກະ ມື້ເຊົ້ານີ້ກະແຫ້ງ ຝົນຕົກ ມື້ຄືນນີ້ກະແຫ້ງ. ແມ່ນ ຂ້ອຍມາ ຂ້ອຍຄິດວ່າຝົນຊິຮຳຂ້ອຍ ແຖວບ້ານ ໃກ້ຊິຮອດບ້ານໜອງໄຊນະ ມືດມາ ມືດມາ ຕົກແບບແຍະໆ ມາໜ້ອຍໜຶ່ງເນາະ ກະບໍ່ອັນນັ້ນປານໃດ ແຕ່ກະບໍ່ປຽກ. ອັນນີ້ບໍ່ ມາຂາຍໃຫ້ບໍ່ນີ້? ໂອ້ ຫຼາຍ ຫຼາຍຢູ່ເດ້ ຟອກມັນລຽບຮ້ອຍແລ້ວບໍ່? ກໍຄືແບບລາວກໍຊິເອົານຳເພິ່ນເພີ່ມອີກພີ່ນ້ອງເນາະ. ເງິນທີ່ລາວໄປຂາຍຫັ້ນແຫຼະພີ່ນ້ອງເອີຍ ເງິນທີ່ລາວໄປຂາຍໜໍ່ໄມ້ນະ ລາວກໍເອົາມາຊື້ນຳເພິ່ນ ຮັບຊື້ນຳເພິ່ນ ພໍໄດ້ຄ່າປາແດກແປ້ງນົວເນາະ ນ້ອງນ້ຳເນາະ. ໂດຍ ມັນກໍບໍ່ໄດ້ຫຼວງໄດ້ຫຼາຍຫັ້ນນະພີ່ນ້ອງເອີຍ. ຮັບຊື້ນຳເພິ່ນໂລເທົ່າໃດ? ໂລ 4000. ໂລ 4000. ໂລ 4000 ກີບ ໄດ້ຈັກໂລ? ຮອດບໍ່ 10 ໂລຂອງລາວນະ? ໃສ່ເບິ່ງ ໃສ່ຮອດບໍ່ 20 ໂລ? 16 ໂລເຄິ່ງ. ເອົາແຕ່ 16 ບໍ່? ໄລ່ແຕ່ 16 ບໍ່? ຮະ? ໄລ່ແຕ່ 16 ໂລ 16 ໂລເຄິ່ງພີ່ນ້ອງເນາະ. ໜໍ່ໄມ້ທາງ ໜໍ່ໄມ້ເອື້ອຍເພິ່ນເນາະ. ໜໍ່ໄມ້ຫຍັງນີ້ເອື້ອຍ? ໜໍ່ໄມ້ທົ່ວກະ ໜໍ່ໄມ້ລາຍ ບໍ່ແມ່ນ ໜໍ່ໄມ້ບົງ. ເຊັກເບິ່ງດູ ງາມ ງາມປານໃດ? ເຈົ້າຕ້ອງເອົາກະສອບເຈົ້າເມືອຄືນບໍ່? ເລີຍວ່າແຖມກະສອບເລີຍ. ເນາະ ເອົາ ຊ່ວງນີ້ກະໜ້າໜໍ່ໄມ້ພີ່ນ້ອງເອີຍເນາະ ເຮັດແນວໃດເນາະ ກະຕ້ອງຫາໜໍ່ໄມ້ຂາຍເນາະ. ເບິດໜ້າໜໍ່ໄມ້ກະແຂມເດ້ບາດນີ້ເນາະພໍ່. ຊ່ວງນັ້ນກະເຮົາມາຕອນນັ້ນ ເພິ່ນພາກັນຕາກແຂມເຕັມຢູ່ພີ່ນ້ອງເນາະ ທີ່ວ່າເອົາເຮັດແມ່ພອຍໃຫ້ເດ້ເນາະ ເຕັມເທົ່ານີ້ແຫຼະ. ນ້ອງນ້ຳ ທີ່ວ່ານ້ອງນ້ຳປອກມ້ຽນຂາວເລີຍພີ່ນ້ອງ ໜໍ່ໄມ້ເນາະ. 64. ໃນເຈົ້າໜໍ່ນະ 64 ເລີຍ ເຈົ້າໜໍ່ໃນ. ເອົາ ເຈົ້າໜໍ່ ຍັງຊິມາສ້ອມອີກຢູ່ເດ້ນີ້. ໂອ້ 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 ພີ່ນ້ອງເອີຍເນາະ ໜໍ່ໄມ້ສົດໆເລີຍ. ແຊບໆ ພີ່ນ້ອງ ແກງນີ້ ແກງຕອນທ່ຽງ ໂອ້ ຍອມຮັບເລີຍວ່າມັນ ລົດຊາດຂອງມັນນີ້. ຍັງຊິສ້ອມໃໝ່ເນາະ. ນ້ອງນ້ຳນີ້ກະເບິດມື້ເບິດເວັນເດ້ ແຕ່ແນມລາວໄດ້ສ້ອມໜໍ່ໄມ້ ມື້ວານນີ້ກະຢູ່ເບິດມື້ ມື້ວານນີ້ກະໄດ້ ບໍ່ໄດ້ໄປທາງໃດພີ່ນ້ອງເອີຍ. ຫາຍແລ້ວບໍ່ ບິນຫົວນະ? ຫຶ? ກິນແລ້ວບໍ່ຢານະ? ກິນແລ້ວ. ເຈົ້າກະກິນນ້ຳແດງເດ້ ນ້ຳແດງອັນປະສົມນ້ຳນະ. ໂອ້ ເບິດອາຍຸແລ້ວຈັກ. ເນາະ ເຈົ້າກໍເບິ່ງວັນເດືອນປີຜະລິດຂະເຈົ້າຕິ. ມັນຍັງບໍ່ເບິດອາຍຸບໍ່? ຄັນມັນເບິດອາຍຸເຈົ້າກໍບໍ່ກິນ. ເບິ່ງເປັນຢູ່ບໍ່? ບໍ່ເປັນບໍ່? ເອົາລົງມາເບິ່ງຕິ ອ້າຍຊິເບິ່ງໃຫ້. ພີ່ນ້ອງເອີຍ ຊິເບິ່ງວ່າຍັງກິນໄດ້ບໍ່ເນາະ. ພີ່ນ້ອງເອີຍນະ ຕອນນີ້ເພິ່ນກໍເອົານ້ຳລົງມາໃຫ້ເບິ່ງ ນ້ຳເຮ ນ້ຳເຮໝູບອຍ. ເຊ ວັນເດືອນປີຜະລິດ. ໂອ້ ຍັງບໍ່ເບິດນ້ອງນ້ຳ. ວັນທີ 5 ເດືອນ 11 ປີ 2026. ໂອ້ ຍັງກິນໄດ້ ມັນເບິດເດືອນ 11 ພຸ້ນ ກິນໄດ້ເລີຍ ມີແຕ່ເອົາປະສົມນ້ຳກິນໂລດ. ໂດຍ. ຕັ້ງແຕ່ອັນບ່າວຕູນເອົາມາພຸ້ນຈັກນີ້. ແມ່ນ. ແມ່ນບໍ່? ບ່າວຕູນສອງຂວດ ບ່າວບຸນຂວດໜຶ່ງ. ອັນນີ້ຂອງໃຜໂຕນີ້? ຂອງບ່າວຕູນ. ຂອງບ່າວຕູນ. ໂດຍ. ໂອ້ ກິນເລີຍ ມັນບໍ່ໄດ້ອັນນັ້ນ ອາຍຸມັນຍັງໄກຢູ່ ຍັງຫຼາຍຢູ່. ວັນເດືອນປີຜະລິດມັນກໍຍັງ ຍັງຕໍ່ຊີວິດໄດ້ຢູ່. ແມ່ນ ຍັງຕໍ່ຊີວິດໄດ້ ຍັງໄດ້ຢູ່. ນ້ຳແດງພີ່ນ້ອງເອີຍເນາະ ເຮບູບອຍ. ໂອ້. ແມ່ນບໍ່? ເຂົາກໍບອກ ແຕ່ກີ້ເຂົາກໍກິນໂຕນີ້ແຫຼະພີ່ນ້ອງເອີຍເນາະ ມັນຊ່ວຍບຳລຸງເລືອດວ່າຊັ້ນ ບຳລຸງໄດ້ອີ່ຫຼີບໍ່ພີ່ນ້ອງເອີຍເນາະ. ເຈາະຕັ້ງເຕົ້າອີກ. ເຮບູບອຍ. ເນາະ. ແລ້ວນີ້ຕີເຈັບແອວເລີຍ. ຫື? ແລ້ວເຮັດຕະໄມນີ້ຕີເຈັບແອວເລີຍ. ເອົາ ເຈົ້າຄືບໍ່ເອົາຕັ່ງມານັ່ງ? ໄດ້ ເອົາ ເອົາຕັ່ງມານັ່ງຕິ ກ່ອນ ຈັ່ງບໍ່ປວດແອວ. ຊ່ວງນີ້ບໍ່ໄດ້ໄປໃສເນາະ? ວົນແຕ່ໜໍ່ໄມ້ນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາໝວກອອກແດ່ຕິນ້ອງນ້ຳ. ຊິມໃສ່ເລີຍ. ຫື? ເຮົາບໍ່ໄດ້ເອົາຢາງ FC ກໍບໍ່ໄດ້ເຫັນແຫຼະ. ຮະ? ເຮົາບໍ່ໄດ້ເອົາຢາງມັດຜົມ. ອໍ ເຈົ້າບໍ່ໄດ້ມັດຜົມບໍ່? ໂດຍ. ເອົາລົງກໍອັນນັ້ນແຫຼະເນາະ. ໂດຍ. ຜົມປົກໜ້າປົກຕາແຫຼະ. ເຈົ້າກໍມັກໃສ່ໝວກເນາະ ນ້ອງນ້ຳເນາະ. ແມ່ນ ມັນຊິນແລ້ວ. ໂອ້ ຝັ່ງນັ້ນກໍເອົາມາຂາຍແຫຼະພີ່ນ້ອງເອີຍ. ໄດ້ຈັກໂລນະ? 4 ໂລ. 4 ໂລ. ຍິງໄດ້ຊະໄນເນຍມາ. 4 ໂລ. ໂອ້ ໂລ 4028 16 16 16,000. 16,000 ແຫຼະ 4 ໂລ. 16,000. ຮັບຊື້ນຳເພິ່ນນຳພີ່ນ້ອງເນາະ ເພາະວ່າລາວຊິເອົາຂ້າມໄປຫວຽດເນາະ ເອົາຂ້າມໄປຫວຽດ ຖ້າມັນໜ້ອຍມັນກໍບໍ່ຄຸ້ມເນາະ. ແມ່ນ ຄ່ານ້ຳມັນກໍບໍ່ຄຸ້ມ. ຄືແບບເອົາມາແລ້ວກໍເຈົ້າກໍເດ້ ກໍເຈົ້າເຫຼົາແລ້ວໂຕນີ້ນະ. ແມ່ນ. ເຈົ້າເຫຼົາລຽບຮ້ອຍແລ້ວ. ອັນນີ້ກໍຕ້ອງມາເຫຼົາໃໝ່ ອັນນີ້ນະພີ່ນ້ອງ ມາເຫຼົາໃໝ່ອີກຮອບໜຶ່ງເນາະ. ມີແຕ່ປາດອອກ ປາດອອກ. ເຂົາເຈົ້າເອົາໄປເຂົ້າຮ້ານອາຫານອັນນີ້ນະ ແລ້ວວ່າເຂົາເຈົ້າອັນນັ້ນພີ່ນ້ອງເອີຍເນາະ ເຂົາເຈົ້າຕ້ອງການຫຼາຍວ່າຊັ້ນຊະ ອາຫານນີ້. ປະມານນີ້. ຈະຕ້ອງ ອໍ ແບບນີ້ເນາະ ຕ້ອງເຫຼົາຄັກໆເນາະ ນ້ອງນາ. ເມື່ອວານນີ້ລຸງເຮີມເຂົາມາຫາເຈົ້າຕິຫວາ? ແມ່ນ. ໃຜອີກ? ບ່າວບຸນ ບ່າວຈັນ. ບ່າວບຸນ ບ່າວຈັນ. ພີ່ນ້ອງເນາະ ບໍ່ຍອມກິນເລີຍ. ເຈົ້າຢ້ານມັນເບິດອາຍຸບໍ່? ເຈົ້າຈະບໍ່ກິນ. ຮະ? ຍັງບໍ່ມີເວລາໄປຊື້ນ້ຳເດ້. ຄາເຮັດວຽກ. ນ້ຳສະອາດ. ແມ່ນ. ມີເວລາໄປມັນດົງນະ. ຢູ່ໃນນີ້ບໍ່ມີບໍ່ຊະ? ດິນນີ້ ມັນມີຢູ່ ຕຸກໜຶ່ງອັນນັ້ນ 10 ພັນ ແຕ່ເຮົາຊື້ຢູ່ອັນນັ້ນເປັນເພັກ ເພັກໜຶ່ງ 40 ມັນຖືກໜ້ອຍໜຶ່ງ. ມັນຄຸ້ມກວ່າຕິ? ແມ່ນ. ເອີ ແມ່ນຢູ່ ແມ່ນຢູ່ ນ້ຳຫົວເສືອຫັ້ນເນາະ. ແມ່ນ. ພີ່ນ້ອງເອີຍເນາະ ຈັກໜ້ອຍເປັນລົມເປັນຫຍັງໄປແລ້ວ ງານເຂົ້າແລ້ວນີ້. ໂດຍ. ຈັກໜ້ອຍຊິບໍ່ໄດ້ເຮັດຮອດໜໍ່ໄມ້ ວິນຫົວ. ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງ ມາຫານ້ອງນ້ຳ ຖືກຈັງຫວະລາວກະຍັງເຮັດໜໍ່ໄມ້ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກໍຄືໄຂ້ຂຶ້ນແລ້ວວ່າຊັ້ນ ອາການເພິ່ນເນາະ. ກໍຕ້ອງກິນອັນນີ້ເພີ່ມໄປອີກ ນ້ຳເຮໂມບອຍນີ້ ເພີ່ມແບບເບິດຕຸກໜຶ່ງນີ້ກໍຊິດີຂຶ້ນໄປຫຼາຍແຫຼະ ຂ້ອຍຄິດວ່າຫັ້ນນະ. ເນາະ ນ້ອງນ້ຳເນາະ. ໂດຍ. ຕອນນັ້ນລາວກິນເບິດຢູ່ສອງຂວດ ຈະໂດນແຫຼະ. ລາວຕ້ອງກິນອັນນັ້ນພ້ອມ ບຳລຸງເຮໂມວິດ ບຳລຸງຮ່າງກາຍເນາະ. ໂດຍ. ຂະໜາດບໍ່ຮ້ອນກໍຍັງເຫື່ອເອົາເນາະ. ໂດຍ. ແລ້ວເອີຍ ໄປຊະນ້ອງນ້ຳ ພໍ້ກັນໃໝ່ເນາະ. ຢູ່ດີມີແຮງ FC ທຸກຄົນເດີ ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ.